2025 ນີ້, ປະຊາຊົນລາວທຸກທົ່ວໜ້າຕ່າງຮ່ວມກັນສະເຫຼີມສະຫຼອງຄົບຮອບ 70 ປີແຫ່ງການກຳເນີດພັກປະຊາຊົນປະຕິວັດລາວ, ພັກທີ່ເປັນດັ່ງແສງສະຫວ່າງໃນຍຸກມືດມົນ, ຜູ້ນຳພາທີ່ປົດປ່ອຍປະເທດຊາດຈາກການກົດຂີ່ ແລະ ຜູ້ວາງຮາກຖານໃຫ້ແກ່ການພັດທະນາປະເທດທີ່ຈະເລີນຮຸ່ງເຮືອງຕະຫຼອດໄປ. ສຳລັບຄົນຮຸ່ນໃໝ່ທີ່ເກີດ ແລະ ເຕີບໃຫຍ່ມາໃນຍຸກສັນຕິສຸກ, ການຮຽນຮູ້ເຖິງປະຫວັດສາດ ແລະ ບຸນຄຸນຂອງພັກ ບໍ່ພຽງແຕ່ເປັນການລະລຶກເຖິງອະດີດ, ແຕ່ຍັງເປັນການສືບທອດຄວາມກະຕັນຍູ ແລະ ຄວາມຮັບຜິດຊອບຕໍ່ປະເທດຊາດໃນອະນາຄົດ. ຍ້ອນຄືນສູ່ວັນທີ 22 ມີນາ 1955 ພັກປະຊາຊົນປະຕິວັດລາວໄດ້ກຳເນີດຂຶ້ນທ່າມກາງຄວາມທຸກຍາກ ແລະ ການກົດຂີ່ຂອງພວກຈັກກະພັດ ແລະ ຜູ້ຮຸກຮານຕ່າງປະເທດ. ໃນຍຸກນັ້ນ, ປະຊາຊົນລາວຖືກກົດຂີ່, ຖືກຕັດສິດທິ ແລະ ຂາດອິດສະຫຼະພາບທີ່ຈະກຳນົດຊະຕາກຳຂອງຕົນເອງ. ພັກໄດ້ເກີດມາດ້ວຍຈຸດປະສົງອັນສູງສົ່ງ, ປົດປ່ອຍປະຊາຊົນ ແລະ ສ້າງປະເທດຊາດທີ່ເປັນເອກະລາດ. ດ້ວຍການນຳພາທີ່ເດັດດ່ຽວ ແລະ ການສູ້ຮົບທີ່ເສຍສະຫຼະຂອງບັນດານັກປະຕິວັດ, ພັກໄດ້ພາປະຊາຊົນລາວກ້າວຂຶ້ນຈາກຄວາມມືດມົນສູ່ໄຊຊະນະໃນວັນທີ 2 ທັນວາ 1975 ວັນທີ່ປະເທດລາວໄດ້ຮັບອິດສະຫຼະພາບ ແລະ ເອກະລາດຢ່າງແທ້ຈິງ. ສຳລັບຄົນຮຸ່ນໃໝ່, ວັນທີ 2 ທັນວາອາດຈະເປັນພຽງວັນພັກປະຈຳປີ, ແຕ່ໃນຄວາມເປັນຈິງ, ມັນແມ່ນວັນທີ່ປ່ຽນແປງຊະຕາກຳຂອງປະເທດຊາດ. ພັກປະຊາຊົນປະຕິວັດລາວໄດ້ສ້າງປະຫວັດສາດໃຫ້ພວກເຮົາ, ໃຫ້ພວກເຮົາມີປະເທດທີ່ເປັນຂອງຕົນເອງ, ມີສິດທິທີ່ຈະເວົ້າ, ມີສຽງທີ່ຈະກຳນົດອະນາຄົດ ແລະ ມີຊີວິດທີ່ມີກຽດສັກສີ. ຫຼັງຈາກການປົດປ່ອຍ, ພັກປະຊາຊົນປະຕິວັດລາວບໍ່ໄດ້ຢຸດຢູ່ພຽງແຕ່ໄຊຊະນະໃນການຕໍ່ສູ້, ແຕ່ຍັງໄດ້ສືບຕໍ່ພາລະກິດທີ່ຍິ່ງໃຫຍ່ໃນການສ້າງສາປະເທດຊາດ. ໃນຍຸກທຳອິດຫຼັງປີ 1975 ປະເທດລາວເປັນປະເທດທີ່ທຸກຍາກ, ຂາດເຂີນພື້ນຖານໂຄງລ່າງ, ປະຊາຊົນສ່ວນຫຼາຍບໍ່ມີການສຶກສາ ແລະ ການດູແລສຸຂະພາບກໍຍັງຈຳກັດ. ແຕ່ດ້ວຍວິໄສທັດ ແລະ ນະໂຍບາຍທີ່ສະຫຼາດສ່ອງໃສ, ພັກໄດ້ນຳພາປະເທດລາວກ້າວຂຶ້ນຈາກຄວາມທຸກຍາກສູ່ຄວາມຈະເລີນຮຸ່ງເຮືອງ. ພວກເຮົາເຫັນການສ້າງຖະໜົນຫົນທາງທີ່ເຊື່ອມຕໍ່ທຸກແຂວງ, ຈາກເມືອງຫຼວງພະບາງສູ່ພາກໃຕ້ຂອງປາກເຊ, ຈາກພູພຽງບໍລະເວນໄປຫາດິນແດນຊາຍແດນຕາເວັນຕົກ. ໂຮງຮຽນໄດ້ຜຸດຂຶ້ນໃນທຸກບ້ານທຸກເມືອງ, ໃຫ້ໂອກາດແກ່ຄົນຮຸ່ນໃໝ່ໄດ້ຮຽນຮູ້ ແລະ ພັດທະນາຕົນເອງ. ໂຮງໝໍ ແລະ ສຸກສາລາໄດ້ຖືກສ້າງຂຶ້ນເພື່ອປົກປ້ອງສຸຂະພາບຂອງປະຊາຊົນ, ໃຫ້ທຸກຄົນມີຊີວິດທີ່ດີຂຶ້ນ. ເສດຖະກິດຂອງປະເທດກໍເຕີບໂຕຢ່າງຕໍ່ເນື່ອງ, ດ້ວຍການລົງທຶນຈາກພາຍໃນ ແລະ ຕ່າງປະເທດ, ສ້າງວຽກເຮັດງານທຳໃຫ້ແກ່ຄົນຮຸ່ນໃໝ່ ແລະ ເຮັດໃຫ້ປະເທດລາວກ້າວສູ່ຄວາມທັນສະໄໝ. ສຳລັບຄົນຮຸ່ນໃໝ່ທີ່ເຕີບໃຫຍ່ມາຢູ່ໃນຍຸກທີ່ມີໄຟຟ້າ, ຖະໜົນຫົນທາງ ແລະ ອິນເຕີເນັດ, ອາດຈະບໍ່ເຄີຍປະສົບກັບຄວາມທຸກຍາກໃນຍຸກກ່ອນການປົດປ່ອຍ, ແຕ່ທຸກສິ່ງທີ່ພວກເຮົາມີໃນມື້ນີ້, ໂຮງຮຽນທີ່ພວກເຮົາໄດ້ຮຽນ, ຖະໜົນທີ່ພວກເຮົາໄດ້ຍ່າງ ແລະ ອິດສະຫຼະພາບທີ່ພວກເຮົາໄດ້ຮັບ, ລ້ວນແຕ່ເກີດມາຈາກການເສຍສະຫຼະ ແລະ ການນຳພາຂອງພັກປະຊາຊົນປະຕິວັດລາວ. ພັກບໍ່ພຽງແຕ່ໃຫ້ປະເທດແກ່ພວກເຮົາ, ແຕ່ຍັງໃຫ້ໂອກາດແກ່ຄົນຮຸ່ນໃໝ່ທີ່ຈະສ້າງອະນາຄົດທີ່ດີກວ່າ. 70 ປີທີ່ຜ່ານມາແມ່ນບົດພິສູດວ່າພັກປະຊາຊົນປະຕິວັດລາວຄືຫົວໃຈຂອງປະຊາຊົນ, ຄືທຸງທີ່ຊີ້ນຳທາງ ແລະ ຄືພະລັງທີ່ເຮັດໃຫ້ປະເທດລາວຢືນຢູ່ໄດ້ຢ່າງສະຫງ່າຜ່າເຜີຍ. ແຕ່ປະຫວັດສາດນີ້ບໍ່ແມ່ນພຽງແຕ່ເລື່ອງຂອງອະດີດ, ມັນເປັນບົດຮຽນທີ່ສອນໃຫ້ພວກເຮົາໄດ້ຮູ້ຄຸນຄ່າຂອງສັນຕິສຸກ, ຄວາມສາມັກຄີ ແລະ ຄວາມພະຍາຍາມ. ຄົນຮຸ່ນໃໝ່ມີພາລະກິດທີ່ຈະສືບຕໍ່ມໍລະດົກນີ້ດ້ວຍການເຮັດວຽກໜັກ, ຮຽນຮູ້ ແລະ ປະກອບສ່ວນໃຫ້ປະເທດຊາດກ້າວໄປຂ້າງໜ້າ. ໃນໂອກາດຄົບຮອບ 70 ປີນີ້, ພວກເຮົາບໍ່ພຽງແຕ່ລະລຶກເຖິງຜົນສຳເລັດທີ່ຜ່ານມາ, ແຕ່ຍັງເປັນການຢືນຢັນຄືນເຖິງຄວາມເຊື່ອໝັ້ນຕໍ່ການນຳພາຂອງພັກໃນອະນາຄົດ. ພັກປະຊາຊົນປະຕິວັດລາວຍັງຄົງເປັນແສງສະຫວ່າງທີ່ສ່ອງທາງໃຫ້ປະຊາຊົນລາວກ້າວໄປສູ່ຄວາມສະຫງ່າງາມ ແລະ ຄວາມຈະເລີນຮຸ່ງເຮືອງທີ່ຍືນຍົງ. ສຳລັບຄົນຮຸ່ນໃໝ່, ພັກບໍ່ພຽງແຕ່ເປັນຜູ້ນຳພາຂອງອະດີດ, ແຕ່ຍັງເປັນແຮງບັນດານໃຈໃຫ້ພວກເຮົາກ້າຝັນ, ກ້າສ້າງ ແລະ ກ້າສືບຕໍ່ພາລະກິດທີ່ຍິ່ງໃຫຍ່ຂອງຊາດ. ບຸນຄຸນຂອງພັກແມ່ນສິ່ງທີ່ປະຊາຊົນລາວທຸກຄົນ, ໂດຍສະເພາະຄົນຮຸ່ນໃໝ່, ຄວນຈົດຈຳ ແລະ ເຊີດຊູ. ມັນບໍ່ແມ່ນພຽງແຕ່ເລື່ອງຂອງ 70 ປີທີ່ຜ່ານມາ, ແຕ່ເປັນເລື່ອງຂອງມໍລະດົກທີ່ຈະສືບທອດໄປສູ່ລຸ້ນຕໍ່ໄປ. ຂໍໃຫ້ພວກເຮົາຮ່ວມກັນສືບຕໍ່ຍ່າງຕາມທິດທາງຂອງພັກດ້ວຍຄວາມພາກພູມໃຈ ແລະ ຄວາມກະຕັນຍູ, ເພື່ອສ້າງປະເທດລາວໃຫ້ກ້າວໄປສູ່ຄວາມເຂັ້ມແຂງ ແລະ ສັນຕິສຸກຕະຫຼອດການ.